ຮຽບຮ້ອຍ ຮຽບຮ້ອຍ ຫຼີກໄກເດີ ຫຼີກໄກເດີ. ຫູ ບໍ່ມີຄາຕິ ບໍ່ມີຄາຕິ. ຫູ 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 ໄປປັດຕີນໄຮ່ພຸ້ນເດ້ ໄປແລ້ວ ໄປແລ້ວ. ຫູ ຫູ ກາຍທາງບໍ່ນັ້ນ ກາຍທາງແທ້. ນັ່ງເບິ່ງຝົນຂອງແທ້ແລ້ວນີ້ເດ້ ຝົນຕົກເຮັດສັງບໍ່ໄດ້ເນາະ. ມື້ນີ້ກັບລຸງນານມາເລື່ອຍໄມ້ແຖມເນາະ ໄມ້ໃສ່ຖຽງ ເຮົາແປງມື້ວານນີ້ມັນບໍ່ພໍ ຍັງບໍ່ພໍໄມ້ຝາມັນ ປະມານ 50 ແຜ່ນນີ້ແຫຼະ ປະມານ 70 ເນາະ ປະມານ 70 ແຜ່ນ. ແລ້ວກະຖຽງໂຕນີ້ອີກ ເຮົາຈະແປງຢູ່ນີ້ ໂຕນີ້ຈະແປງຖຽງນ້ອຍໄດ໋ ໄມ້ກໍໜ້າຈະພໍລະ. ກຳລັງຂຶ້ນມາຮອດ ເລື່ອຍໄມ້ຍັງບໍ່ທັນໄດ້ຫຼ່ຽມໜຶ່ງເທື່ອ ບໍ່ທັນໄດ້ແປ້ນໜຶ່ງເທື່ອ ຝົນຕົກແລ້ວ. ແລະນີ້ກໍຄືຕູບຂອງພວກເຮົາພີ່ນ້ອງເນາະ. ໂທ້ ລົມ ໂອ້ ເຊືອກອັນນັ້ນຂາດນີ້ໄປແລ້ວດູນະ. ອໍ ຮູ້ສຶກຊຸ່ມຊື່ນຂະໜາດມື້ນີ້ເນາະ ແຕ່ວ່າເຮັດວຽກລຳບາກເດີພີ່ນ້ອງ. ໄມ້ຍັງຕອນໜຶ່ງ ຈະເຮັດໄມ້ຫຼ່ຽມ ເອົາໄວ້ແປງຖຽງຢູ່ນີ້ອີກຖຽງໜຶ່ງນີ້ເດ້. ຝົນກໍມາແລ້ວບັດນີ້ ວ້າໂລໂລ ຫຍ້າເລີ່ມຂຶ້ນແລ້ວ ຫຍ້ານີ້. ເລີຍນີ້ກໍເລາະ ນີ້ໄປນຳເນາະ ຍົກຂຶ້ນນີ້ບໍ່? ຕີນອອກເຖາະນີ້ ເບົາໜ້ອຍນີ້. ປະທີຫຼັງເນາະ ດຽວ ເອົາເທົ້າກັນ. ໜັກເນາະ ມັນໄປກາງໆ. ເຫັນລະ ເຈັບລະ ເຈັບ ເຈັບ ເຈັບແຕງລະ ບ່ອນເຈົ້າຫັ້ນ ຄືວ່າຄ່ອນໆນະເນາະ ໄປກັບພຸ້ນນະ ໝູນນະ ໝູນດີໆ ໝູນຈັກໜ້ອຍບໍ່? ໝູນ ໝູນລຳພີ ເອົາລິມໃສ່ກໍໄດ້ນີ້. ແທບໄປຍັງ? ແທບບໍ່ເນາະ ມັນກອງນະ ເລື່ອງລະບາດເລີຍ. ຫາຍໃຈແຮງເດີ. ລອງເບິ່ງ. ໄປລະ. ລຽບຮ້ອຍໄປແລ້ວ ພໍ່ແມ່ພີ່ນ້ອງ. ສຳລັບໄມ້ຕົ້ນນີ້ກະໜ້າຈະພໍຖຽງທີ່ເຮັດຢູ່ນີ້ແລ້ວແຫຼະເນາະ. ນີ້ລຸງນານຈັດການລຽບຮ້ອຍແລ້ວ ໄດ້ໄມ້ 5 ຄູນ 10. ຄວາມຈິງໄມ້ 5 ຄູນ 10 ໄດ້ 30 ປາຍໂຕ ແຕ່ວ່າເອົາລົງໄປແປງຖຽງໃຫຍ່ມື້ວານນີ້ແດ່ ກໍເຫຼືອຢູ່ນີ້ເກົ້າໂຕ ກັບໄມ້ 48 ເອົາໄວ້ຕັດຫຼັງຄາ 20 ປາຍໂຕ 30 ເນາະ 30 ປາຍໜ້ອຍໜຶ່ງ ແລ້ວກໍໄມ້ແປ້ນ ລຽບຮ້ອຍແລ້ວແຫຼະ. ບໍ່ມີແຕ່ໄມ້ເສົາ ໄມ້ເສົາແທ້ ຈະເອົາໄມ້ກົມແຖວນັ້ນນີ້ ບັກຫຼາຍ ກັບສັງກະສີຂຶ້ນມາ ເອົາເຫຼັກຂຶ້ນມາກໍເຮັດໄດ້ແລ້ວຢູ່ບ່ອນນີ້. ແຕ່ວ່າຕອນນີ້ຄືກັບລຸງນານກຳລັງຈະຂຶ້ນມາຊອກປາມອີກຕົ້ນໜຶ່ງ ຢູ່ຫົວໄຮ່ເຮົານີ້ແຫຼະ ຈະໄດ້ໄປເຮັດອັນຝາເນາະ ເອົາໄມ້ແປ້ນໄປເຮັດຝາໃສ່ຖຽງໃຫຍ່ແດ່. ມາເບິ່ງນຳກັນເນາະພີ່ນ້ອງເນາະ ເຮົາຈະປາມໄດ້ກົກໃດ ຈະມີຫຼືບໍ່ ຂຶ້ນມາເບິ່ງນຳກັນ. ໂອ້ ເມື່ອຍຂະໜາດ ເມື່ອຍແທ້ໆ ຍັງບໍ່ທັນປູກອີ່ສັງເຕີ ຫຍ້າກໍຂຶ້ນແລ້ວ. ແປງແຄ່ນີ້ແຫຼະຖຽງນີ້. ໂອ້ ໂທ້ ໂທ້ ລຽບຮ້ອຍ ມືໂປຂະໜາດ ບໍ່ຮອດ 4 ນາທີຊ້ຳ ຂອງແທ້. ໄມ້ຕີນໄກ່ເນາະພີ່ນ້ອງ ໄມ້ຕີນໄກ່ ໃຫຍ່ເຕີບນີ້ ມີຢາງ. ປານມື້ນີ້ໄດ້ຮອດ 2 ຄິວແມ່ນບໍ່ເນາະ? ໃຫຍ່ເຕີບ ຍາວກໍໜ້າຈະ 10 ກວ່າແມັດນີ້ 2 ແມັດ ມາຮອດບ່ອນເຮົາຢູ່ເປັນ 4 ແມັດ 6 8 10 ໜ້າຈະ 10 ໄດ້ 10 ປາຍໜ້ອຍໜຶ່ງ. ປາຄືຊິຄາວະ ເຂົາຈະເອົາລົງໄປລຸ່ມນີ້. ເຮົາຕ້ອງການໄມ້ຢູ່ 2 ແມັດ ໜ້າຈະເຮັດຫຼາຍຕອນຢູ່ເນາະ ເຮັດໄມ້ແປ້ນ ສົມຄວນ ສົມຄວນ. ຢ່າດ່າມາເດີພີ່ນ້ອງ ນີ້ ອັນນີ້ເປັນໄມ້ຢູ່ສວນເຮົານີ້ ເຮົາປ້ຳໄປເຮັດຖຽງເຮົາ ຖຽງເຮົາບໍ່ພໍ ຄັນບໍ່ປ້ຳໄມ້ກໍບໍ່ມີແນວເຮັດ. ພຸ້ນໄດ້ບໍ່ ຫ້ອງນັ້ນ? ພຸ້ນ ໄປກາງໄຮ່ພຸ້ນ ພຸ້ນ ພຸ້ນ. ໂອ້ ໄປຂາຍຢູ່ຫັ້ນ ດີແລ້ວ ດີແລ້ວ ສະດວກສະບາຍແລ້ວນີ້. ຄັນເຫຼືອຢູ່ເທິງພີ້ກໍຈະໄດ້ຂົນໄມ້ລົງໄປອີກ ກິ້ງໄປຕີນໄຮ່ພຸ້ນນີ້. ລຸງນານນີ້ຂອງແທ້ແທ້ ລຸງນານນີ້. ປ້າ ລຸງນານແຮງແທ້ວ່ານີ້. ລະວັງເດ້ ລະວັງເປັນນ້ຳໃໝ່ກໍ ອຶບ ລຽບຮ້ອຍ ລຽບຮ້ອຍ ຫຼີກໄກເດີ ຫຼີກໄກເດີ. ວູ້ ບໍ່ມີຂາດຕິ ບໍ່ມີຂາດຕິ. ອູ້ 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 ໄປປານຕີນໄຮ່ພຸ້ນເດ້. ໄປແລ້ວ ໄປແລ້ວ. ອູ້ ອູ້ ກາຍທາງບໍ່ນັ້ນ? ກາຍທາງແທ້. ເອີຍ ຂອບໃຈຫຼາຍໆ. ພໍດີ ເສັດສິ້ນ ເອົາໄມ້ສອງຕອນນີ້ຂຶ້ນຫ້າງຮຽບຮ້ອຍເນາະ. ພັກຜ່ອນກ່ອນພີ່ນ້ອງເອີຍ ເມື່ອຍ. ນີ້ ຂຶ້ນຮຽບຮ້ອຍ ມື້ອື່ນກໍຊິໄດ້ມາຜ່າເຟືອງ ແລ້ວກໍເລື່ອຍໄມ້ແປ້ນເນາະ. ຍາວຢູ່ 2 ແມັດເຕັມ ສອງທ່ອນນີ້. ພຸ້ນລະ ເອົາມາແຕ່ຫົວໄຮ່ພຸ້ນລະ ມັນກິ້ງລົງມາຄືແຕ່ກີ້ນະ. ແມ່ນຂອງທຳມະດາເນາະ ໝົດມື້ດີໆ. ພັກຜ່ອນກັນ ເມື່ອຍ. ແມ່ ໄມ້ນະ ຜູ້ຊິໄລ່ເຂົາເລື່ອຍໄມ້ໂຕແດງນີ້ ສອງຄິວ ທັງໄມ້ເສົາໄມ້ຫຍັງນີ້ ໃສ່ນີ້ໝົດ. ໄມ້ຂາວໆ ອັນໂຕເທິງໆ ຫັ້ນແມ່ນລຸງນານເລື່ອຍໃຫ້ວັນນີ້ເນາະ. ນີ້ມັນໝົດຢູ່ແຖວທາງພື້ນນີ້ແຫຼະ ໄມ້ຄ້າງໄມ້ຫຍັງກໍໃສ່ຖີຢູ່. ເຫຼືອສ່ຳນີ້. ອັນນີ້ກໍໄວ້ເຮັດໄມ້ເສັ້ນຝາມັນນີ້ ໄມ້ແປ້ນເຫຼືອແຕ່ສອງອັນ. ນີ້ເນາະ ພໍ່ແມ່ພີ່ນ້ອງ ຍາວຢູ່ 5 ແມັດ ກວ້າງຢູ່ 4 ແມັດ. ຄັນມາຮອດເສົານີ້ແມ່ນ 4 ແມັດ 4 ແມັດ 20 ແຕ່ວ່າມາຮອດນອກພີ້ກໍຄືເປັນພໍດີເປັນ 5 ແມັດ. ແຕ່ວ່າສະເພາະເສົາກວ້າງກັບຍາວນີ້ກໍຄື 4 ແມັດ 4 ແມັດ 20 ຄູນ 5 ແມັດເນາະ. ແຕ່ວ່າໄລ່ມາບ່ອນຢູ່ພີ້ແທ້ໆ ກໍຄື 5 ແມັດຄູນ 5 ແມັດ ພໍ່ແມ່ພີ່ນ້ອງ. ແຕ່ຊິຕ້ອງການລ້ອມໂຕນີ້ ລ້ອມຫ້ອງນີ້ເອົາໄວ້ເຮັດຫ້ອງນອນ ຫ້ອງເກັບເຄື່ອງເກັບຂອງ ແລ້ວກໍຫ້ອງນີ້ເອົາໄວ້ຢູ່ພັກຜ່ອນເນາະ. ຄັນໄດຂຶ້ນມາ ບ່ອນນີ້ກໍມີແຜນວ່າຊິຕໍ່ອອກໄປເປັນບ່ອນຢູ່ແຫຼະ ເພາະວ່າເຮົາຈ້າງຄົນ ຫຼືວ່າຄົນມາຊ່ວຍເຮົາເຮັດວຽກ ກໍຄົນໜ້າຈະມາຫຼາຍເນາະ ຢູ່ຮົ່ມແດ່ ຝົນຕົກກໍຢູ່ໄດ້. ກະໂຕນີ້ນະພີ່ນ້ອງ ນີ້ ຈາກເສົານີ້ໄປຫາເສົານັ້ນກໍຄືເປັນແມັດ 20 2 ແມັດ 20 2 ແມັດ 20 ເຮີ້ຍ ແມ່ນ 2 ແມັດ 20 2 ແມັດ 5 ເນາະ. ເສົານີ້ໄປເສົານີ້ 2 ແມັດ 5 ນີ້ 2 ແມັດ 5 ມັນຈະມີຢູ່ສອງດ້ານເນາະ ດ້ານນີ້ ດ້ານນີ້ ພໍດີເປັນ 5 ແມັດ. ແລ້ວກໍຈາກເສົານີ້ ເຮົາຈະຂັນໄປນີ້ເດ້ ໄປຮອດເສົານັ້ນ ແລ້ວກໍເຮົາຈະຂັນມາຮອດສຸດພີ້ແຫຼະ ສຸດໄມ້ແປ້ນພີ້ແຫຼະ ພໍດີເປັນ 5 ແມັດ. ທາງນີ້ນີ້ 5 ແມັດ ທາງນີ້ອີກ 5 ແມັດ ພໍດີເປັນ 10 ແມັດ ລວມກັນເປັນອ້ອມຈອດນີ້ເປັນ 15 ແມັດ 15 ແມັດ. ຖືກຈັກແປ້ນນະລຸງນານ? ເຮົາເຮັດໜາເທົ່າໃດໂອ? ໜາ 20 ເຊັນ. ເຮັດ 25 ບໍ່? ຮະ? 25 ບໍ່ໄດ້ຫຼາຍອະ. ເບິ່ງເນາະ ລຸງນານເວົ້າວ່າ ເຮົາຕີຕັບມື້ອື່ນ ເຮົາຜ່າໄມ້ແລ້ວ ຄັນມັນສົມທີ່ຈະເຮັດໜາ 25 ເຊັນ ກໍເຮັດ 25 ເຊັນ ຫຼືວ່າບາງທີກໍເຮັດ 20 ເຊັນ ກໍແລ້ວແຕ່ເນາະ. ຖ້າ 25 ເຊັນກໍສີ່ແປ້ນຕໍ່ແມັດ ເຮົາມີ 15 ແມັດ ກໍ 60 ແປ້ນ ລຸງນານເນາະ. ຖ້າ 25 ເຊັນ ແຕ່ຖ້າ 20 ເຊັນ 20 ເຊັນ ເຮົາກໍ ເທົ່າໃດວະ 10 ແມັດກໍ 10 ແມັດກໍ 50 ແລ້ວເນາະ. 10 ແມັດກໍ 50 ແຜ່ນ ອີກ 5 ແມັດ 25 ແຜ່ນ 75 ແຜ່ນ ພີ່ນ້ອງ. ລຳນັ້ນແຫຼະ ມາອ້ອມນີ້ຈອດກໍບໍ່ແມ່ນຂອງທຳມະດາ. ໄມ້ແປ້ນນີ້ຊິໄດ້ອັດສີໜ້າພຸ້ນອີກ ອັດສີໜ້ານີ້ອີກ. ໂອ້ ເຮືອນບໍ່ມີສີໜ້າ ກາບິນມາມັນຊິລ່ວງ ຫຼາຍເດ້ 100 ແຜ່ນພຸ້ນແຫຼະ ຍັງບໍ່ມີກໍລຸງນານນີ້. ຕະລຶດເນາະ ເນາະ. ພັກຜ່ອນບັດນີ້ເດ້ ມື້ນີ້ເອົາເຊົາວຽກ ພໍເຊົາແຕ່ນັ້ນໜຶ່ງ ແຕ່ລະມື້ນີ້ຄ່ຳປັບ ຄ່ຳປັບ ບໍ່ໄດ້ພັກບໍ່ໄດ້ຜ່ອນເລີຍ ລຸງນານກໍໄດ້. ກໍປະມານນີ້ເນາະ ພໍ່ແມ່ພີ່ນ້ອງ. ເຮືອນຫຼັງນີ້ກໍຮູບແບບຊົງແບບໂມເດີນ ໂມເດີນ ປິ່ນໜ້າໄປທາງພຸ້ນ. ເຫດຜົນທີ່ປິ່ນໜ້າໄປທາງພຸ້ນກໍຄື ຕາເວັນຕາແລງແດດຈະມາທາງພີ້ເນາະ ສ່ວນຫຼາຍແລ້ວນີ້ແດດຈະສ່ອງເຂົ້ານີ້. ນັ້ນເຮົາກໍອັດເປັນຝາເລີຍ ມັນກໍຄ່ອນຂ້າງມີບ່ອນຮົ່ມຫຼາຍ. ແລ້ວກໍທາງໜ້າ ທາງທາງເຮົາກໍຊິໄດ້ແປງລົງໄປອີກ ແປງບ່ອນຢູ່ຢູ່ພຸ້ນຫັ້ນນະ. ກໍຄືຊິປະມານນັ້ນແຫຼະ ເນາະ ຂະໜາດກະນີ້ 4 ຄູນ 5 5 ຄູນ 5 ແມັດ ໝົດສັງກະສີຢູ່ 8 ຟຸດ ພໍດີ 37 38 ແຜ່ນພີ່ນ້ອງ 38 ແຜ່ນ ໝົດຫຼາຍເຕີບແລ້ວ ສຳລັບສັງກະສີກະແຜ່ນໜຶ່ງ 45 ພັນນັ້ນນະພີ່ນ້ອງ. ໄມ້ນີ້ແຫຼະ ຈ້າງເຂົາເຈົ້າເລື່ອຍກະຄິວໜຶ່ງ 2 ລ້ານ 5 ໝົດກະຮອດສາມສີ່ຄິວພຸ້ນເບາະ. ປູສີໄລກັບໝູມາເລື່ອຍໃຫ້ສອງຄິວເຄິ່ງ ບໍ່ພໍເດ້ເນາະ ລຸງນານມາເລື່ອຍຕົວເທິງອີກ ແລ້ວກະບວກກັບຝາອີກ. ດຽວຕອນທ້າຍໆ ຕອນສຸດທ້າຍມາແລ້ວຄ່ອຍມາໄລ່ໃຫ້ຟັງວ່າໝົດຈັກຄິວແທ້ໆ ພີ່ນ້ອງເນາະ ເຮືອນສ່ຳນີ້ນີ້. ໂອເຄພີ່ນ້ອງ ແລ້ວພົບກັນໃໝ່ ພັກຜ່ອນກັນ ໃຫ້ທຸກຄົນຢູ່ດີມີສຸກເດີ ແລ້ວພົບກັນ ສະບາຍດີ.